ຕາຍ. ສະບາຍດີທຸກຄົນ ພົບກັບບອບລີນີ້ ນ້ຳໃຈວັນຊາດທີ 2 ນະຄະ ມາເຢືອນກ່ອນລະກັນນະຮະ ແລະ ຕອນນີ້ຢູ່ໃນຊ່ວງບອບພາລຸຍນະຮະ. ມື້ນີ້ນະ ບອບຊິພາທຸກຄົນນະ ໄປລຸຍຢູ່ທີ່ສວນອາຫານນາວາກະຕຸນະ ເພາະວ່າເນື່ອງຈາກມື້ນີ້ເປັນວັນຊາດວັນຫຍັງເນາະ ແລ້ວເຮົາກໍໄດ້ພັກບອກພັກວຽກນະ ກໍເລີຍວ່າຊິພາກັນນັ້ນນັດໝູ່ຄູ່ໄປຫຼິ້ນ ແຕ່ຕອນນີ້ຫັ້ນໝູ່ຫັ້ນຮອດຕູບໝົດແລ້ວ ເຮົາຫັ້ນລະໄປຊ້າ ຕອນນີ້ນະ ນັດໝູ່ໄວ້ແຕ່ 11 ໂມງ ແຕ່ຕອນນີ້ນີ້ ຈັກໂມງລະ ຕອນນີ້ນີ້ 12 ໂມງເຄິ່ງແລ້ວ ເຮົາກໍຍັງພາກັນອອກລົດໄປ. ມາເບິ່ງກ່ອນວ່າທາງໝູ່ຫັ້ນເຂົາເຈົ້າຊິວ່າຈັ່ງໃດ ແຕ່ກ່ອນອື່ນ ແຕ່ບອບກໍໄດ້ບອກເຂົາເຈົ້າສັ່ງໄວ້ແລ້ວແຫຼະ ແນວທີ່ບອບຢາກກິນ ເພາະມື້ນີ້ພາກັນໄປຄຸຍຢູ່ນາວາກະຕູມນະຄັບ ບອບຊິພາທຸກຄົນໄປກິນພັນປາກັບຊອຍຈຸ ເພາະວ່າພັນປາກັບຊອຍຈຸເພິ່ນຢູ່ຫັ້ນນະ ແບບແຊບແຮງ ໃຜກໍບອກມາວ່າແຊບແທ້ແຊບວ່າ. ມື້ນີ້ກໍເລີຍວ່າຊິພາກັນໄປກິນ ຫາລອງເບິ່ງນຳອີກບາດໜຶ່ງ ຈັກໜ້ອຍບາດໜຶ່ງຢູ່ຮອດຕອນຕູມນະຮະ. ໂອເຄເນາະທຸກຄົນນະ ຕອນນີ້ເຮົາກໍຮອດທີ່ນາວາກະຕູມເປັນທີ່ຮຽບຮ້ອຍແລ້ວນະ ເຮົາກຳລັງຍ່າງໄປທີ່ຕູບ ເພາະວ່າມື້ນີ້ເຮົາໄດ້ຕູບເປັນຕູບທີ່ເບີ 22 ນະ ກໍໄດ້ຢູ່ໄກໜ້ອຍໜຶ່ງ ກໍເລີຍໄດ້ຍ່າງໄປນະ ແລະ ເຮົາໄດ້ນັດໝູ່ຕອນ 11 ໂມງເຄິ່ງ ເຊິ່ງຕອນນີ້ເຮົາມາຮອດຕອນ 2 ໂມງເຄິ່ງ. ເອົາເບິ່ງຄວາມຄິດເຫັນຈາກໝູ່ໆທີ່ເຮົາໄດ້ນັດໄວ້ກັນ ວ່າເຂົາເຈົ້າມີຄວາມຄິດຈັ່ງໃດກັບຄົນທີ່ມາຊ້າໃນມື້ນີ້ ກໍຄືເຮົາເອງແຫຼະນະ. ເຮືອນໄກແດ່ແຫຼະ ກໍເລີຍວ່າມາຊ້າໜ້ອຍໜຶ່ງນະ. ແລ້ວບອກແລກວ່າ ຕາຂໍສາມຄຳໃຫ້ສຳລັບຄູ່ມື້ນີ້. ເບິດສາມດອກ. ຟິວ ຂໍສາມຄຳສຳລັບຄູ່ມື້ນີ້. ເຢ້ ສາມຄຳແລ້ວ ກິ້ວ ກິ້ວ ສາມຄຳມັນ 10 ໂມງເຄິ່ງ. ໂອເຄເນາະ ຕອນນີ້ນີ້ອາຫານເຮົາກໍໄດ້ມາເປັນທີ່ຮຽບຮ້ອຍແລ້ວ ເນື່ອງຈາກວ່າເຮົາມາຊ້າ ເຮົາກໍເລີຍໄດ້ສັ່ງໃໝ່ນະຮະ ກໍເລີຍໄດ້ສັ່ງເປັນຊອຍຈຸນະຮະ ຊຸດຊອຍຈຸໜຶ່ງຊຸດ ແລ້ວກໍເປັນປາສະບະລົມຄວັນ ແລ້ວກໍເປັນກ້ອຍແຊລມອນ ແລ້ວກໍເປັນກ້ອຍເອັນເຫຼືອງ. ບອກເລີຍວ່າກ້ອຍແຊລມອນນີ້ເປັນຫຍັງທີ່ວ່າໂຄດມັກເລີຍນະ. ອ່ະ ເຮົາມາເລີ່ມກິນເທື່ອລະຢ່າງເລີຍ ເລີ່ມຈາກກ້ອຍແຊລມອນກ່ອນນະ. ອຸ້ຍ ບອກເລີຍວ່າຕອນນະ ເຂົາເຈົ້າເຮັດໃຫ້ຕອນໃຫຍ່ໃດ໋ ແບບບໍ່ໄດ້ກະໂຫຼກກະລາໃດເດ້ ຕອນໃຫຍ່ເວີ. ແຊບນະ. ແລ້ວຕໍ່ມານະຄັບ ກໍຈະມາແບບຊອຍຈຸ ອັນນີ້ເປັນແບບວ່າຊື່ດັງເລີຍ ລ່ຳລືກັນແຕ່ດົນນານ. ໄອ້ວາວ່າມາແລ້ວຕ້ອງກິນ ໄອ້ວາວ່າຊັ້ນ ໄອ້ວາເຈົ້າໄດ້ເບິ່ງຄລິບນີ້ນະ ເຈົ້າຕ້ອງສະປອນເຊີຂ້ອຍຈັກຄລິບແລ້ວແຫຼະ. ນີ້ ຕ້ອງກິນຊີ້ນຫໍ່ຍໍຫໍ່ຕັບແບບນີ້ເລີຍ ຂໍໃຊ້ມືແລ້ວກັນນະ ແບບນີ້ເລີຍນະທຸກຄົນນະ. ນີ້ ແຈ່ວ ບອກເລີຍວ່າແຈ່ວໜຽວໆ ຂຽວໆ ແບບເຂັ້ມໆແຮງທຸກຄົນນີ້. ໂອ້ຕາຍ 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 ໂອ້ຕາຍ. ຕ້ອງໃສ່ອັນນີ້ພ້ອມ. ແກ້ຄາວ ບາງໂລໂກ້ ແກ້ຄາວດ້ວຍນ້ຳອັນນີ້ນະ. ຖ້າຢາກໃຫ້ຮູ້ວ່ານ້ຳຫຍັງ ເປັນສະປອນເຊີເຂົາເລີຍ. ອ່ະ ມັນກໍໄດ້ກິນປະມານນີ້ແຫຼະ. ຕໍ່ໄປວ່າຂໍອະນຸຍາດຢູ່ກັບໝູ່ແບບມັນໆ. ໂອເຄເນາະທຸກຄົນເນາະ ຕອນນີ້ກະຕົກຢູ່ເວລາ 9 ໂມງເຄິ່ງນະ ກະຊິໄດ້ພ້ອມກັນກັບບ້ານກັບເຮືອນແລ້ວ ເພາະວ່າສູ້ຕໍ່ບໍ່ໄຫວນະ. ຂອບໃຈທຸກໆຄົນທີ່ມາເບິ່ງຄລິບນີ້ຮອດຈົບແລ້ວກັນນະຮະ. ຝາກກົດໄລກົດແຊເພື່ອເປັນກຳລັງໃຈເດີ. Love you ບາຍບາຍ ຈຸບ ອາ.